ທຣິບນີ້ ປ້າຍເຊີໂວຈະພາທຸກຄົນມາສຳຜັດກັບອາກາດໜາວທີ່ສຸດຂອງພາກໃຕ້ເລີຍກໍວ່າໄດ້. ມາຊົມເມືອງທີ່ຖືກອ້ອມຮອບໄປດ້ວຍທຳມະຊາດ ກັບເສັ້ນທາງທີ່ມີຈຸດຊົມວິວທີ່ອະລັງການທີ່ສຸດ. ມາຊົມເຮືອນຊົນເຜົ່າທີ່ເປັນເອກະລັກ ແລະ ຊົມວິວທົ່ງຫຍ້າເທິງພູຫົວໂລ້ນ ແລະ ຮຽນຮູ້ວິຖີຊີວິດຂອງຊາວບ້ານທີ່ມີພາສາປາກເວົ້າເປັນຂອງຕົວເອງ. ມາຊິມລົດຊາດອາຫານທີ່ເປັນເອກະລັກ, ຮັບເອົາມິດຕະພາບດີໆທີ່ຊາວບ້ານມອບໃຫ້. ເຮົາມາໃຊ້ຊີວິດແບບຊ້າໆນຳກັນ ທີ່ເມືອງດາກຈຶງ ແຂວງເຊກອງ. ສະບາຍດີທຸກຄົນ, ຕອນນີ້ເຮົາມາຢູ່ທີ່ແຂວງເຊກອງ, ເຊິ່ງວ່າຕອນນີ້ເຮົາແວ່ກິນເຝີຢູ່ໃນຕົວເມືອງເລີຍ ຄືກັນ. ກໍຄືທຣິບນີ້ເຮົາຊິເດີນທາງໄປທີ່ເມືອງດາກຈຶງ. ອັນນີ້ກໍຄືຄົນຢູ່ເມືອງດາກຈຶງເລີຍເນາະ, ໄປນຳເພິ່ນ ໄປສອງຄົນຂີ່ລົດຈັກໄປເນາະ, ແຕ່ວ່າບໍ່ຮູ້ຊິເປັນແນວໃດ. ຄືເຮົາຊິຣີວິວເສັ້ນທາງໄປໃຫ້ທຸກຄົນໄດ້ເບິ່ງນຳກັນ. ດາກຈຶງເປັນເມືອງໜຶ່ງທີ່ຕັ້ງຢູ່ແຂວງເຊກອງ ພາກໃຕ້ຂອງປະເທດລາວ ແລະ ມີຊາຍແດນຕິດກັບປະເທດຫວຽດນາມ, ນັ້ນກໍຄືເມືອງນາມຢາງ ແຂວງກວາງນາມ. ດຽວເຮົາຈະມາສະຫຼອງຈຸດເລີ່ມຕົ້ນຂອງການເດີນທາງສາກ່ອນ. ມາ ໂຊນ ໄປ ເລີ່ມ ກຽມຕົວອອກເດີນທາງໄດ້. ຕອນນີ້ເຮົາມາແວ່ເຕີມນ້ຳມັນເນາະ ເພື່ອທີ່ຈະເດີນທາງຕໍ່. ກໍຄືອີກຈັກໜ້ອຍຖ້າເຮົາຂີ່ໄປຕໍ່ຂຶ້ນພູຫັ້ນນະ ອີກປະມານ 40 ກິໂລ, ເພິ່ນບອກວ່າອາກາດມັນຊິປ່ຽນ, ອາກາດຊິປ່ຽນກໍຄືມັນຊິໜາວ, ຊິໜາວຂຶ້ນ ແລ້ວກໍເຢັນຂຶ້ນ ແລ້ວກໍມີລົມ. ເຮົາກໍບໍ່ເຄີຍມາສຳຜັດຈັກເທື່ອ, ແຕ່ມື້ນີ້ເບິ່ງວ່າຊິເປັນຄືທີ່ເພິ່ນເວົ້າບໍ່ເນາະ. ໄປ ໂກ້ ບາດນີ້ ເຈີເສຍແລ້ວວະ. ໂກ້ ໂກ້ ໂກ້. ຕອນນີ້ເຮົາມາຮອດພູທີ່ໂຄດຊັນເລີຍ. ຕອນນີ້ໃຊ້ເລກ 1 ຂຶ້ນໄປເທິງເນາະ, ໃຊ້ເລກ 2 ນີ້ບໍ່ຂຶ້ນ. ເມື່ອກີ້ນີ້ ນີ້ເລີ່ມປ່ຽນໃຊ້ເລກ 2 ແລ້ວ. ວິວຂ້າງຫຼັງໂຄດດີເລີຍທຸກຄົນ, ແບບວ່າຈະໃຫ້ມາສຳຜັດດ້ວຍຕົວເອງນະ, ແບບງາມແຮງອີ່ຫຼີ. ຂະໜາດຍັງບໍ່ຮອດຈຸດເຊັກພອຍໄດ໋ນີ້. ນີ້ ໂຄດດີເລີຍ, ເສັ້ນທາງກໍໂຄດດີຄືກັນ ເບື້ອງຫຼັງ. ເປັນທຣິບທີ່ບອກວ່າເປີດປະສົບການໃໝ່ອີ່ຫຼີ, ບໍ່ເຫັນວິວແບບນີ້ດົນແລ້ວ. ທຸກຄົນ, ຕອນນີ້ເຮົາມາຮອດຈຸດທີ່ວ່າຜູ້ໃດມາດາກຈຶງແລ້ວຕ້ອງແວ່, ຕ້ອງແວ່ແນ່ນອນເນາະ. ເພາະວ່າຕອນນີ້ເຮົາຢູ່ແຄມທາງ, ເຮົາຈະຂ້າມໄປຟາກນັ້ນເພື່ອທີ່ຈະໄປເບິ່ງວິວ. ດຽວເຮົາໄປນຳກັນ, ໄປ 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 ຄຳໂລນ. ຂ້າມຂຶ້ນນີ້ເນາະ, ຂຶ້ນໃສ? ໄປ ນີ້. ໂອ້ ໄອ້ຢາ ຄືງາມແທ້ເດ້ ງາມປະລ່ຳປະເຫຼືອ ງາມອີ່ຫຼີ ງາມກະດໍ້ກະເດ້ຍ. ນີ້ເຫັນບໍ່ ຈະເຫັນລົດຢູ່ທາງລຸ່ມ. ເບິ່ງວິວສາກ່ອນ. ທີ່ສຸດຂອງທີ່ນີ້ ກໍຄືວິວພູສາມຊັ້ນ ບໍ່ແມ່ນ ວິວທາງສາມຊັ້ນ ທີ່ສຸດ ທີ່ສຸດ. ຂໍຈັກຮູບໜຶ່ງ ໜຶ່ງ ສອງ ສາມ ວູຮູ. ຕອນນີ້ເຮົາຍ່າງຢູ່ ຊິເອີ້ນແນວໃດ ເອີ້ນວ່າຕີນພູຊະ. ຕອນນີ້ເຮົາໜ້າຈະຢູ່ຈຸດສູງສຸດຂອງພູແລ້ວລະ. ຄືເພິ່ນຈະເຮັດທາງອ້ອມຂອບພູລົງໄປ ເປັນຊັ້ນເປັນຊັ້ນລົງໄປ ກ້ຽວໄປທາງນີ້ ແລ້ວກ້ຽວໄປລຸ່ມ ແລ້ວກໍໂຄ້ງໄປພຸ້ນ. ຫຼັງຈາກທີ່ຂ້ອຍໄດ້ເອີ້ນວ່າທາງສາມຊັ້ນມາແຕ່ດົນ ຫາກໍຮູ້ຊື່ເມື່ອກີ້ວ່າທີ່ນີ້ຄືພູ ພູງົວ ພູງົວ. ແມ່ນ. ທີ່ນີ້ຄືພູງົວ ກໍຄືຂຶ້ນກັບເມືອງດາກຈຶງແລ້ວແມ່ນບໍ່? ແມ່ນແລ້ວ. ໂອເຄ ວິວສຸດຍອດ ສຸດຍອດພີ່ນ້ອງ ທຸກຄົນ. ຕອນນີ້ເຮົາຊິເດີນທາງຕໍ່ ແລ້ວກະມຸ່ງໜ້າໄປສູ່ເມືອງດາກຈຶງ ຕົວເມືອງເລີຍແຫຼະ ແລ້ວກະຊິບໍ່ໄດ້ແວ່ໃສຕື່ມອີກລະ ມີແຕ່ຊິມຸ່ງໜ້າໄປຊື່ເລີຍ ປະຈຳດາກຈຶງເລີຍທຸກຄົນ. ໂອເຄ ໄວ້ເຈີກັນຢູ່ໃນເມືອງດາກຈຶງ. ສະບາຍດີທຸກຄົນ Good morning ຍາມເຊົ້າ ເຊົ້າທີ່ແສນສົດຊື່ນ. ມື້ນີ້ເຮົາຢູ່ທີ່ເມືອງດາກຈຶງ ຖືເປັນທຣິບທີ່ເຮົາຢາກມາແຕ່ດົນແລ້ວ. ເຮົາເດີນທາງມາຮອດດາກຈຶງມື້ວານຕອນແລງເນາະ ຄ່ອນຂ້າງຊິຄ່ຳໆໜ້ອຍໜຶ່ງ. ເຮົາຕື່ນມາເຊົ້ານີ້ໝອກຟຸ້ງໂຄດຫຼາຍເລີຍ ເຫັນບໍ່? ທາງເທິງຈະເປັນໝອກຢູ່ ທາງເທິງ ເຫັນບໍ່? ແບບວ່າຄືມື້ເຊົ້າເຮົາບິນໂດຣນຂຶ້ນໄປ ໄດ້ເຫັນແຕ່ໝອກ ແຕ່ວ່າບໍ່ສາມາດຫຼຽວທະລຸຊອດລົງມາໄດ້ເລີຍ ບໍ່ເຫັນຫຍັງເລີຍ ໝອກໜາ ໜາແຮງທຸກຄົນ. ອາກາດຕອນນີ້ຢູ່ທີ່ 15 ອົງສາ ແລະ ຕອນປະມານ 3-4 ໂມງນີ້ 14 ອົງສາ. ຖາມເພິ່ນແຖວນີ້ວ່າ ເພິ່ນວ່າໄຄແດ່ລະ ວ່າບໍ່ໜາວປານໃດວ່າຊັ້ນເດ. ປົກກະຕິເຮົາຢູ່ອາກາດທີ່ວ່າບໍ່ຄ່ອຍໜາວນະ ມາກະຮູ້ສຶກວ່າໜາວນີ້ ໜາວແຮງເລີຍແຫຼະ ແລ້ວກະຊິເປັນຫວັດໜ້ອຍໜຶ່ງ. ຕອນນີ້ເຮົາຢືນຢູ່ແຄມອ່າງເກັບນ້ຳ ອ່າງເກັບນ້ຳນີ້ຊື່ວ່າອ່າງເກັບນ້ຳຫ້ວຍປລິງເນາະ. ແລ້ວກະຈະເຫັນເພິ່ນເຮັດສວນ ເປັນສວນຢູ່ທາງລຸ່ມ ແລ້ວກະມີລ້ຽງສັດ ກໍຄືໝູຕົວນີ້ ນີ້ ຢູ່ຕົວດຽວເລີຍ ເຫງົາໄໝ? ຕອນນີ້ເລີ່ມແລ້ວ ເລີ່ມມີອາຍຝົນ ບໍ່ຮູ້ອາຍຝົນ ຫຼື ອາຍໝອກຕົວນີ້ ນີ້ ຮູ້ສຶກແບບວ່າມີນ້ຳມາກະທົບໜ້າ ເພີ່ມຄວາມເຢັນ. ໄປໃສ? ໄປໃສ? ຊິໄປໂຮງຮຽນບໍ່? ບໍ່ໄປໂຮງຮຽນບໍ່? ບໍ່. ເປັນຫຍັງບໍ່ໄປ? ອ້າຍບໍ່ໄປເດ້. ອ້າຍບໍ່ໄປ? ໂດຍ. ອ້າຍບໍ່ພາໄປບໍ່? ບໍ່. ໜາວບໍ່? ຫຶ? ບໍ່ໜາວ. ມາ ມາໃກ້ໆບ່າວພີ້ ມາ ມາພີ້. ຈັກໜ້ອຍສວຍໆ ເຮົາຊິໄປຟາກນັ້ນ ໄປເບິ່ງຟາກນ້ຳໄປ ກໍຄືບ່ອນທີ່ເພິ່ນເຮັດອັນນ່າ ເຮືອນຊົນເຜົ່າຈຳລອງໄວ້ ມີເວລາທີ່ວ່າມັນມີງານບຸນຊ່ວງເຮືອບໍ່ ເພິ່ນຊິທຳການສະແດງຢູ່ເຮືອນນັ້ນເນາະ. ດຽວຈັກໜ້ອຍເຮົາກິນເຂົ້າແລ້ວ ເຮົາຊິອອກໄປເບິ່ງ ໄປເບິ່ງນຳກັນ. ໂອເຄ. ເຮົາກັບເຂົ້າມາໃນເຮືອນ ເພື່ອຮັບຄວາມອົບອຸ່ນຈາກກອງໄຟ. ນີ້ຄືບັນຍາກາດຍາມເຊົ້າຂອງຄົນທີ່ຢູ່ທີ່ນີ້ເອງ. ມານັ່ງຂ້າງກອງໄຟອຸ່ນ. ພາຊີມອາຫານດັກຈຶງເບິ່ງ. ສູດດັກຈຶງ ຄົນດັກຈຶງແທ້ ເປັນແນວໃດ? ເມື່ອກີ້ເອື້ອຍເອົາກາເຟມາໃຫ້ ກາເຟຍາມເຊົ້າກັບບັນຍາກາດທີ່ຫາບໍ່ໄດ້ຢູ່ໃນຕົວເມືອງ ແມ່ນບໍ່ຄຳລຸນ? ຊົນ ໄປ. ໄດ້ເວີຍ ອາກາດເຢັນໆ ກາເຟຮ້ອນໆນີ້ ຂ້າງກອງໄຟເລີຍ. ອັນເອກະລັກເລີຍນີ້ເດ້. ເຂົ້າເຊົ້າ ເຂົ້າທຳອິດຢູ່ທີ່ດັກຈຶງ. ຕອນແລງໃສ່ມັນກິນຢຳ. ວັນໃດກໍ ອັນນີ້ເມນູຫຍັງນີ້? ກ້ອຍໝາກແຕງ. ກ້ອຍໝາກແຕງ. ອາຫານເອກະລັກບໍ່ນີ້? ແມ່ນ. ໝາຍເຖິງວ່າຜູ້ໃດມາດັກຈຶງຕ້ອງໄດ້ກິນເມນູນີ້ແມ່ນບໍ່? ຄັນບໍ່ກິນກໍບໍ່ໄດ້ມາດັກຈຶງ. ແມ່ນບໍ່? ດຽວລອງຊີມເບິ່ງ. ລອງຊີມເບິ່ງເປັນແນວໃດ ຖືກສົມຖືກປາ ເນາະ ບໍ່ຫຼິ້ນນະ. ນີ້ແຫຼະ ເຮົາກິນມະຍຸມະຍະ ກ່ອນ. ອ້າວ ບໍ່ແມ່ນຢຳໆເດ້. ໃຫ້ກິນເຂົ້າ ເອົາກິນເຂົ້າກ່ອນ. ເອົາຊີ້ນນີ້ໄປຂົ້ວກ່ອນເນາະ ເຢັນແລ້ວກໍມາຢຳ. ເຮັດນຳສະບາຍເຮັດ. ແຊບລະ. ມີງານອີ່ຫຍັງອີ່ຫຍັງແບບອັນນີ້ ນີ້ບໍ່? ນີ້ ຕົວນີ້ເລີຍ. ເວລາມີງານມັດແຂນ ງານດອງກໍເຫັນບໍ່ແບບນີ້? ແມ່ນແຫຼະ. ນີ້ ມັນຕົ້ນຕໍ. ຈັບ ຈັບ. ຕອນນີ້ເຮົາກິນເຂົ້າແລ້ວ ແລ້ວເຮົາຊິອອກເດີນທາງໄປທີ່ອີ່ຫຍັງເກາະ ໄອ້ນັ້ນ ເຂົາເອີ້ນຫຍັງ? ຊົນເຜົ່າ. ເຮືອນແບບຊົນເຜົ່າ. ເຮົາຊິເດີນທາງໄປ ຂ້າມໄປຝັ່ງນັ້ນ ປະເທດຕັ້ງທີ່ອ້ອມເຂົ້າໄປໃນເມືອງ. ໄປກັບນ້ອງຊາຍ. ມື້ນີ້ດຽວນ້ອງຊາຍພາຊິ່ງມື້ນີ້. ຊິມຸ່ງໜ້າໄປສູ່ຊາຍແດນລາວຫວຽດນາມ ແລ້ວກະຈະເປັນດ່ານສາກົນເນາະ. ເມື່ອກີ້ເຮົາແວ່ເຕີມນ້ຳມັນ ແລ້ວກະຕອນນີ້ກຳລັງມຸ່ງໜ້າໄປທີ່ເຮືອນຊົນເຜົ່າ. ຕອນນີ້ເຮົາມາຮອດແລ້ວເດີ ເຮືອນຊົນເຜົ່າ ກໍຄືມີສີ່ຫຼັງ ກໍຄືມີສີ່ຊົນເຜົ່າເນາະ. ນີ້ຄືເຮືອນສີ່ຫຼັງນີ້ເຮັດຂຶ້ນມາເພື່ອ ຄືເວລາມີບຸນຊ່ວງເຮືອເນາະ ເພິ່ນຈະນຳຊົນເຜົ່າຕ່າງໆມາເຜີຍແຜ່ ຫຼືວ່າມາໂຊໃຫ້ຄົນທີ່ມາທ່ຽວຊົມບຸນຊ່ວງເຮືອນີ້ໄດ້ເຫັນເຖິງວັດທະນະທຳ ເຖິງປະເພນີ ແລ້ວກະເຖິງຊຸດແຕ່ງກາຍເນາະ ທີ່ພວກເຂົາໄດ້ສວມໃສ່ຫັ້ນ ໃຫ້ຄົນມາທ່ຽວໄດ້ເຫັນໄດ້ຊົມກັນ. ສີ່ຊົນເຜົ່າທີ່ເຮົາໄດ້ເວົ້າເຖິງນັ້ນ ມັນມີໜຶ່ງກໍຄືຊົນເຜົ່າຕະຫຼຽງ ກໍຄືຖ້າເປັນສຳນຽງເພິ່ນກໍໜ້າຈະເວົ້າວ່າຕະຫຼຽງເນາະ. ຊົນເຜົ່າທີສອງນັ້ນກໍຄືຊົນເຜົ່າລາວລຸ່ມເນາະ. ຊົນເຜົ່າທີສາມກໍຄືຊົນເຜົ່າແຢະ. ຊົນເຜົ່າທີສີ່ກໍຄືຊົນເຜົ່າກະຕູ. ນີ້ແຫຼະ ສີ່ຊົນເຜົ່າຫຼັກໆທີ່ວ່າຂຶ້ນທະບຽນຢູ່ທີ່ເມືອງດາກຈຶງເນາະ. ດຽວເຮົາຊິພາເຂົ້າໄປເບິ່ງພາຍໃນຂອງເຮືອນທີ່ເພິ່ນເຮັດປະໄວ້ນີ້ເນາະ. ນີ້ແມ່ນຂັ້ນໄດຂຶ້ນໄປເທິງເຮືອນ. ອັນນີ້ເປັນພາຍໃນ ຈະເປັນມຸງຫຍ້າເນາະທຸກຄົນ ເປັນຫຍ້າມຸງທັງເບິດ ຫຼັງເຮືອນຈະເປັນໄມ້ທັງເບິດເລີຍ. ພື້ນນີ້ຕາມທີ່ເຮົາເຫັນນີ້ ໜ້າຈະ ເຂົາເອີ້ນແນວໃດ ໜ້າຈະບໍ່ໄດ້ໃຊ້ເລື່ອຍດ້ວຍຊ້ຳເນາະ ເວລາຜ່າຈະເບິ່ງລາຍລະອຽດ ໜ້າຈະເປັນຄືເຊາະໆເອົາ ຄິດວ່າ. ອັນນີ້ແມ່ນບ່ອນທີ່ເພິ່ນໃຊ້ດັງໄຟ ກໍຄືຮູ້ຫັ້ນແຫຼະ ຢູ່ທີ່ດາກຈຶງນີ້ ອຸນຫະພູມຈະຕ່ຳ ອາກາດຈະໜາວ. ສະນັ້ນແຕ່ລະຫຼັງຄາເຮືອນຈະມີບ່ອນດັງໄຟຢູ່ພາຍໃນເຮືອນ ນັ້ນຄືເພື່ອສ້າງຄວາມອົບອຸ່ນເນາະ. ນີ້ພາຍໃນເຮືອນຈະເປັນແບບນີ້ເລີຍ ເປັນຝາກະແຕະມຸງຫຍ້າເນາະ ຖືວ່າ ເຂົາເອີ້ນແນວໃດ ຄ້າຍໆກັບຄວາມເປັນຈິງທີ່ເພິ່ນຢູ່ກັນ. ອັນນີ້ແມ່ນຫຼັງທີໜຶ່ງທີ່ເຮົາເຂົ້າມາ. ອັນນີ້ທາງໜ້າເຮືອນກໍຊິມີຫຸ່ນຕຸກກະຕາທີ່ເຮັດໂດຍໄມ້ ບໍ່ຮູ້ວ່າເອີ້ນວ່າຫຍັງ. ດຽວເຮົາຊິພາໄປເບິ່ງເຮືອນອີກຫຼັງໜຶ່ງຢູ່ທາງຂ້າງນັ້ນ ໄປ. ເພິ່ນວ່າປົກກະຕິນີ້ຈະບໍ່ຄ່ອຍເຫັນແດດ ແຕ່ມື້ນີ້ນີ້ມີແດດໜ້ອຍໜຶ່ງ ຖືວ່າອົບອຸ່ນໄປໄດ້ຫຼາຍເຕີບເລີຍ ສຳລັບຂ້ອຍທີ່ບໍ່ເຄີຍມາອາກາດໜາວແບບນີ້. ຂັ້ນໄດລັກສະນະຄືກັນເລີຍ ຂຶ້ນໄປ ຂໍອະນຸຍາດເດີ. ຄືບ່ອນນີ້ເຮົາຖາມຄົນພື້ນທີ່ ເພິ່ນວ່າສາມາດຂຶ້ນມາໄດ້ເດີ ເຮົາກໍເລີຍຂຶ້ນມາ. ທາງໃນກໍຊິເປັນປະມານນີ້ ນີ້ບໍ່ ຄ້າຍໆກັນ ຄ້າຍໆກັນ ແຕ່ຊິຕ່າງກັນໜ້ອຍໜຶ່ງ ກໍຄືຝາທາງໜ້ານີ້ເພິ່ນຈະບໍ່ມີ ບໍ່ຄືໂຕນັ້ນ ບໍ່ຄືຫຼັງນັ້ນເນາະ. ຄ້າຍໆກັນ ພື້ນກໍຄ້າຍໆກັນ ແຕ່ເຮົາຍັງແຍກບໍ່ອອກວ່າ ເຮືອນແຕ່ລະຫຼັງນີ້ເປັນຊົນເຜົ່າຂອງຫຍັງເນາະ ແຕ່ວ່າສວຍງາມເລີຍ. ແລ້ວກໍຫຼັງນັ້ນຄ້າຍໆກັບເຄື່ອງເຫັນທົ່ວໄປ ໜ້າຈະເປັນລາວລຸ່ມ. ເຮືອນມີກ້ອງຕາລ່າງ ມີເຊຍ ມີບ່ອນຮັບແຂກ ແລ້ວກໍຫ້ອງນອນ. ກໍຄືເຮືອນທັງສາມທີ່ເຫຼືອແລ້ວແມ່ນຈະເປັນຫ້ອງດຽວເລີຍເນາະທຸກຄົນ. ຄືຊົນເຜົ່າລາວລຸ່ມເຮົາຈະມີແບບນັ້ນ. ອັນນີ້ແມ່ນເຮືອນຊົນເຜົ່າລາວລຸ່ມທຸກຄົນ. ຄືເຮືອນນີ້ເພິ່ນເຮັດມາໄວ້ດົນແລ້ວແຫຼະ ກໍຄືເຮັດມາໄວ້ໂຊຊື່ໆ ເລີຍຍັງບໍ່ຮອດຍາມບຸນຊ່ວງເຮືອ ເພິ່ນກໍເລີຍຍັງບໍ່ມີການບູລະນະຄືນ. ກໍຄືທີ່ເຮົາສ້າງມາດົນແລ້ວ ມັນກະຈະເປ່ເພຕາມການເວລາເນາະ. ນີ້ຄ້າຍໆ ຄິດວ່າທຸກຄົນກໍໜ້າຈະຄຸ້ນຫູຄຸ້ນຕາກັນເນາະ ເຮືອນລາວລຸ່ມເນາະ. ໂອເຄ ນີ້ກໍຄືສະຖານທີ່ໜຶ່ງທີ່ເປັນທີ່ດຶງດູດນັກທ່ອງທ່ຽວທີ່ມາທ່ອງທ່ຽວເມືອງດາກຈຶງ. ຄືເປັນຈຸດເດັ່ນໆເລີຍ ທີ່ວ່າສາມາດທ່ຽວຊົມໄດ້ງ່າຍທີ່ສຸດ ຖ້າມາທີ່ນີ້. ຖ້າວ່າເຮົາຈະໄປຊົນເຜົ່າແທ້ໆ ທີ່ວ່າເພິ່ນອາໄສຢູ່ອີ່ຫຼີນີ້ ຈະເດີນທາງໄປໄກຫຼາຍ. ກໍຄືເຮົາບໍ່ແນ່ໃຈວ່າເຮົາຊິໄດ້ໄປບໍ່ ເພາະວ່າຄືເຮົາມານຳ ເຮົາມີເວລາໜ້ອຍ ເຮົາມານຳເພິ່ນເດ້ເນາະ ມີເວລາໜ້ອຍ. ຄັນວ່າເພິ່ນມີເວລາພາໄປ ເຮົາກໍຖືເປັນຄວາມໂຊກດີຂອງເຮົາ. ມາເບິ່ງບັນຍາກາດທາງລຸ່ມໜ້ອຍໜຶ່ງ. ຈະເປັນອ່າງເກັບນ້ຳ ມີເປັນຝາຍກັນນ້ຳ ເພາະວ່າມີບ່ອນ ມີສະປິວເວ ເຂົາເອີ້ນວ່າສະປິວເວ ຄືບ່ອນນ້ຳອອກຄືກັນເລີຍ. ຄືສົມມຸດວ່າ ຄັນຖ້າວ່ານ້ຳຂຶ້ນກາຍປະຕູສະປິວເວ ມັນຊິໄຫຼອອກນອກ ແນ່ນອນຈະບໍ່ມີການຖ້ວມເນາະ ວ່າງ່າຍໆ. ຕອນນີ້ເຮົາລົງມາລຸ່ມເນາະ ກໍຄືສະປິວເວ ສະປິວເວກໍຄືບ່ອນນ້ຳລົ້ນອອກນະ ນີ້ທາງຫຼັງເລີຍ ລົ້ນອອກໄປຕາມສາຍຮ່ອງ. ແລະນີ້ກໍຄືຫຍັງ? ແລະນີ້ກໍຄືຫ້ວຍປຣິງ ກໍຄືຫ້ວຍປີງຫັ້ນແຫຼະ ເພິ່ນເອີ້ນວ່າຫ້ວຍປຣິງ. ອັນນີ້ກໍຄືເສັ້ນທາງທີ່ສາມາດສອດຝາກນ້ຳດື່ມໄດ້. ໄປເລີຍ. ນີ້ແຫຼະເນາະ ຄືບ່ອນຈັດງານບຸນຊ່ວງເຮືອປະຈຳປີຂອງເມືອງດາກຈຶງ. ກໍຄືບໍລິເວນນີ້ຈະເປັນບໍລິເວນເສັ້ນໄຊ ແລ້ວຖ່າຍມາແຕ່ພຸ້ນ ໄກໆ ຟາກພຸ້ນ ໄປມາຮອດນີ້ ກໍຄິດວ່າບັນຍາກາດໜ້າຈະດີເມື່ອຮອດມື້ບຸນ. ແລ້ວກໍແບບຈຸດຊົມບຸນຊ່ວງເຮືອນີ້ຖືວ່າສະດວກສະບາຍ ເບິ່ງເລີຍ ເປັນພູເນາະ ແລ້ວເພິ່ນກໍຕັດໃຫ້ເປັນພັກ ເປັນພຽງໆ ສາມາດນັ່ງໄດ້ ຢືນໄດ້ ກິນເບຍໄດ້ ຊົມບຸນຊ່ວງເຮືອໄດ້ຕາມສະບາຍ ກໍຄືດີແຫຼະ ໂຄດມັກເລີຍ. ເບີ 100 ຈະໄດ້ຂຶ້ນມາເທິງພູ ຕ້ອງເລກ 1 ເທົ່ານັ້ນນາທີນີ້. EP ຕໍ່ໄປເຮົາຍັງຢູ່ທີ່ເມືອງດາກຈຶງ ດຽວຊິພາເລາະທ່ຽວທົ່ງຫຍ້າເທິງພູຫົວໂລ້ນ ແລະ ມາຊິມລົດຊາດຂອງສັບພະຄຸນ 12 ຢ່າງ ແລ້ວຊິພາເລາະຕະຫຼາດເມືອງໜາວທີ່ສຸດ ເຂົ້າປອກ ຕົບທ້າຍດ້ວຍເມນູຈີ່ເຂົ້າປອກ ໃນທ່ຽວເມືອງດາກຈຶງ EP 2.